ໂດຍ ສະບາຍດີ. ສະບາຍດີ. ສະບາຍດີນ້ອງວາດ. ໂດຍ ແມ່ນບໍ່? ແມ່ນ. ເພາະວ່າທາງເຮົາກໍຄື ຈື່ຢູ່ວ່ານ້ອງເພິ່ນເປັນໃຜເນາະ. ຫາກມີແຕ່ວ່າຊິໃຫ້ທາງນ້ອງເພິ່ນນີ້ແນະນຳໂຕກັບ FC ອີກເທື່ອໜຶ່ງເນາະ. ໂດຍ ນ້ອງຫຼ້າລອງແບບແນະນຳໂຕໃໝ່ລອງເບິ່ງເດີ. ຊື່ວາດສະໜາ ແລ້ວກະອາຍຸປະມານ 17 ປີ. 17 ປີ. ໂດຍ. 17 ປີປາຍແລ້ວບໍ່ ຫຼືວ່າຫາກະເຕັມ? 17 ປີປາຍແລ້ວ. ຊິຮອດ 18 ແລ້ວເນາະ. ໂດຍ. ຫາກະໄດ້ 17 ປີນ້ອຍໆເນາະທຸກຄົນ. ຜ່ານມານ້ອງຫຼ້າເຄີຍສ້າງຄອບຄົວບໍ່? ບໍ່. ບໍ່ເຄີຍສ້າງ. ໂດຍ. ຜູ້ບ່າວຜູ້ແພວ ຫຼືວ່າແຟນນີ້ເຄີຍມີບໍ່? ບໍ່ມີຜູ້ເອົາ. ບໍ່ມີຜູ້ເອົາ. ວ່າດອກ ຜູ້ເຈົ້າຜູ້ງາມເນາະ. ເອົ້າ ແຕ່ລະມື້ກະເຮັດງານບໍ່ຄ່ອຍສົນນຳໃຜນະ. ຕື່ນກໍປະມານ 3-4 ໂມງແດ່. ເຮັດແນວໃດຄືຕື່ນສວຍແທ້? ເລີກງານເດິກ. ໂອ້ ເມື່ອຍ. ເອີ ແລ້ວກໍ FC ບໍ່ຮູ້ FC ກໍຊິຄິດວ່າ ເອົ້າ ຄືຕື່ນສວຍແທ້. ແບບເລີກວຽກເດິກຫັ້ນນະ ກໍເລີຍ ໂດຍ ເມື່ອຍ ນອນນະ ຕື່ນມາແລ້ວກໍເຮັດວຽກອີກນະ. ໂດຍ ເຮັດງານຈັກໂມງນ້ອງຫຼ້າ? ເຂົ້າງານ 3 ໂມງ. 3 ໂມງ ຕອນແລງນີ້ບໍ່? ແມ່ນ. ບ່າຍ 3 ເນາະ. ແລ້ວກໍເລີກຈັກໂມງບັດນີ້? ເລີກທ່ຽງຄືນ. ໄດ້ນອນນີ້ປະມານຈັກໂມງ? ເຮົາເປັນຄົນທີ່ນອນຍາກ ກໍປະມານ 3-4 ໂມງພຸ້ນແຫຼະ. ເຄຍໄປເຄຍມາຢູ່ຫັ້ນແຫຼະບໍ່? ແມ່ນ. ເອີ ແຖວບ້ານເຮົານີ້ກໍບໍ່ມີຜູ້ບ່າວເຂົ້າມາຈີບເລີຍບໍ່? ບໍ່ຄ່ອຍສົນໃຈນະ ເລື່ອງຜູ້ບ່າວຜູ້ແພວນີ້. ມັນງ່າຍໆ ກະເດັກນ້ອຍຄົບກັນແລ້ວມັນຮູ້ສຶກວ່າມັນບໍ່ໂອເຄນະ ມັນບໍ່ແຟ ເພາະຫຍັງ? ໜຶ່ງມາເຂົາຫວງເດ້ ຫວງເຖິງທີ່ເຮົາເຮັດງານແບບນີ້ ບໍ່ເຂົ້າໃຈນະ ກໍເລີຍຫາຄົບຄົນທີ່ລຸ້ນໃຫຍ່ກວ່າ ແລ້ວກະຮູ້ຈັກແຍກແຍະອອກເວລາເຮັດວຽກ ເຮັດເລື່ອງສ່ວນຕົວຊີ້ນະ. ເວລາຜິດກັນກໍມີເຫດຜົນນະ. ຖ້າວ່າເດັກນ້ອຍລະຫຶງຫວງຫຼາຍເກີນໄປບໍ່? ແມ່ນ. ເວລາຮ້າຍກັນ ມັນເປັນເລື່ອງໄຮ້ສາລະນະ ມັນບໍ່ມີຫຍັງຕ້ອງວ່າຊິເຄຍກັນ ມັນເຄຍກັນບໍ່ຈົບຫັ້ນນະ. ເອີ ສຳລັບມຸມມອງຂອງນ້ອງເດ້ ພໍຊິຈົບກໍບໍ່ຈົບຊີ້ບໍ່? ແມ່ນ. ແລະທີນີ້ຢາກຮູ້ແບບ ບໍ່ແມ່ນຢາກຮູ້ຊະ ຢາກຄົບບໍ່? ຢາກຮຽນຄົບຄົນທີ່ວ່າໃຫຍ່ກວ່າເຮົາບໍ່? ແມ່ນ. ເອົາປະມານຈັກປີນ້ອງລະ? 50 ປີລົງມາກໍໄດ້. 50 ປີລົງມາ ໜຸ່ມໃຫຍ່ 50 ກວ່າໆນີ້ແມ່ນເບິດສິດບໍ່? ກະພໍໂອ້ລົມໄດ້ຢູ່. ລອງເບິ່ງບໍ່? ລອງເບິ່ງ ບໍ່ລອງບໍ່ຮູ້ໃດ. ໂດຍ ໃຫ້ໂອກາດເພິ່ນຢູ່ເນາະ. ໂດຍ. ເລື່ອງຮູບຮ່າງໜ້າຕານີ້ສຳຄັນບໍ່ນ້ອງລະ? ກະບໍ່ໄດ້ສຳຄັນເລື່ອງນິໄສນະ ນິໄສສຳຄັນກວ່າ. ນິໄສເຂົາດີຫຼືບໍ່ດີ. ຄົນໜ້າຕາດີແຕ່ນິໄສບໍ່ດີເດ້ຊະ. ຢາກໄດ້ຜູ້ຊາຍແບບວ່ານິໄສໃຈຄໍເປັນແບບໃດ? ເພິ່ນເວົ້າມ່ວນ ແລ້ວກໍບໍ່ໃສ່ອາລົມ ເວົ້າແບບບໍ່ຂຶ້ນສຽງໃສ່ນະ. ແບບເວົ້າມ່ວນວ່າແທ້ຄຳ ແຕ່ວ່າຢ່າຂຶ້ນສຽງໃສ່ແລ້ວກັນ ບໍ່ມັກ. ບໍ່ໃຫ້ຕະຄອກໃສ່ເນາະ. ໂດຍ. ຖ້າວ່າແບບຕະຄອກແຕ່ຫຍັງນີ້ຄືຈະບໍ່ມັກເລີຍ? ບໍ່. ເລື່ອງອາຊີບການງານນີ້ຄິດວ່າສຳຄັນບໍ່? ກະສຳຄັນຢູ່ເດ້. ກະສຳຄັນບໍ່ ໃນຄວາມຄິດຂອງນ້ອງ? ຢາກໄດ້ຄົນທີ່ວ່າມີອາຊີບການງານເຮັດບໍ່? ແມ່ນ ແລ້ວຕ່າງຄົນຕ່າງເຮັດວຽກນະ. ຊາວໄຮ່ຊາວນາ ທຳມາຄ້າຂາຍນີ້ກໍໄດ້ບໍ່ລະ? ໄດ້ເບິດ ຖ້າວ່າເພິ່ນສາມາດດູແລເຮົາໄດ້ ແລ້ວກໍມີຫຍັງກໍຊ່ອຍເຮັດຊ່ອຍກັນຫານະ. ຕ່າງຄົນຕ່າງຫາ ຖ້າວ່າບໍ່ເຖິງຂັ້ນວ່າລວຍເນາະ. ແມ່ນ. ບໍ່ເຖິງຂັ້ນວ່າລວຍ ຫຼືວ່າມີເລີຍ ຄືທາງນ້ອງນີ້ກໍພ້ອມທີ່ຈະສ້າງສາໄປນຳກັນບໍ່? ກະຖ້າວ່າຊິສ້າງສາບໍ່ ກະໂອ້ລົມກັນໄປກ່ອນນະ. ໂອ້ ຍັງບໍ່ຮູ້ໃຈຄໍກັນ ນິໄສໃຈຄໍຈັກເປັນແບບໃດບໍ່ຮູ້ອັນນີ້. ຖ້າວ່າຮູ້ແລ້ວນະກະ ຖ້າວ່າກະທົບທວນເບິ່ງກ່ອນ ຖ້າວ່າຄຸຍຄົນນີ້ຖືກອອກຖືກໃຈແລ້ວກະ ຈັ່ງວ່າກັນໃໝ່ຫັ້ນນະ. ໂດຍ ເປີດໃຈນີ້ຫາ ຄືເປີດໃຈຫາຄົນຄຸຍກ່ອນບໍ? ແມ່ນ. ເອົາຄົນຄຸຍທີ່ວ່າລຸ້ນໃຫຍ່ກວ່າເຮົາບັດນີ້ເນາະ. ແມ່ນ. ມັກທາງໃດເປັນພິເສດ? ໄທ ລາວ ປະເທດນອກກໍໄດ້. ໄດ້ເບິດເລີຍ. ໂດຍ. ແຖວໃກ້ ແຖວໄກນີ້ກໍຄືຮັບເບິດ. ໂດຍ ຂໍແຕ່ນິໄສດີ. ໂດຍ ຂໍອະນຸຍາດຖາມ ນ້ອງຫຼ້າສູງເທົ່າໃດນີ້? ບໍ່ຈື່. ນ້ຳໜັກເດຊະ? ນ້ຳໜັກນະ ນ້ອງເປັນຄົນຈ່ອຍ ມາໄປຊັ່ງເບິ່ງ 41. 41 ກິໂລ. ກໍຄືແບບໂຕນ້ອຍເນາະ. ແມ່ນ. ໂຕນ້ອຍ ແຕ່ວ່າແບບມັນກໍສົມດຸນກັນຫັ້ນນະທຸກຄົນ. ໂຕນ້ອງເພິ່ນນີ້ກໍສີສູງໆແດ່ ໜ້າຊິ 50 ກວ່າໆພຸ້ນແຫຼະ ເບິ່ງນີ້ເນາະ ຫຼືວ່າກວ່າບໍ່ຈັກ. ໂອ້. ຕອນນີ້ນີ້ເປັນແບບແມ່ຄ້າບໍ? ແມ່ນ ຂາຍເຄື່ອງ. ເປັນແມ່ຄ້າແບບຂາຍເຄື່ອງເອງເນາະ. ໂດຍ. ຫຼືວ່າເຮັດແບບຮັບຈ້າງບໍ? ບໍ່ ເປັນຫຸ້ນສ່ວນກັບເອື້ອຍ. ໂດຍ ຄືຜ່ານມານີ້ເຄີຍໄປໄທບໍ່ນ້ອງລະ? ບໍ່ໄດ້ໄປໃສເລີຍ. ເຄີຍເຂົ້າໂຮງຮ່ຳໂຮງຮຽນບໍ່? ກະເຄີຍເຂົ້າ ແລ້ວກະຖາມວ່າເປັນບໍ່ ກະໜ້ອຍໜຶ່ງ. ໜ້ອຍໜຶ່ງ. ໜ້ອຍໜຶ່ງ ໜ້ອຍໜຶ່ງນີ້ຄືສາມາດອ່ານອອກຂຽນໄດ້ຢູ່ບໍ່ແລະ? ກະບາງໂຕກະຂຽນໄດ້ ບາງໂຕກະງົງ ບາງໂຕກະອ່ານອອກ ບາງໂຕກະເສີຍ. ເສີຍ. ງົງເລີຍ. ສະຫຼຸບແລ້ວເວລາສື່ສານກັນນີ້ ອັດສຽງມາ ຫຼືວ່າໂທໜ້າຊິສະດວກເນາະ? ສ່ວນຫຼາຍກະຄຸຍກັບໃຜກະ ນ້ອງຄຸຍກັບພໍ່ກັບແມ່ກະ ກັບອ້າຍກະມີແຕ່ໂທ ອັດສຽງ ເພາະມັນສະດວກກວ່ານະ. ຖ້າເວລາເຮົາວຽກກະຢ່າແຊັດມາຫຼາຍຊີ້ນະ. ເຮັດວຽກຢູ່ຊີ້ ປະມານນີ້. ຊິແບບໄປນັ່ງພິມປ້າ ເພື່ອຊິໄດ້. ເພື່ອຊິໄດ້ແມ່ນບໍ່? ໂທລະສັບກະມັນຊິຕາຍແລ້ວນະ. ກໍເລີຍວ່າ ອີ່ຫຍັງ ອັດສຽງເອົາ. ແມ່ນ. ຄັນກຸມພິມນີ້ກໍຄືດົນເຕີບ. ແມ່ນ ເພາະວ່າພິມກໍຖືກ ພິມຕົວໜຶ່ງຖືກຕົວໜຶ່ງນະ ມັນກໍເລີຍແບບມັນມຶນ ມັນກໍເລີຍອັດສຽງ ຢ່າແຊັດມາຫຼາຍ ເຮັດວຽກຢູ່. ກໍຄືຕອບແບບວ່າຕົງໆໄປເລີຍ. ໂດຍ. ເປັນແນວໃດຄືວ່າໂທລະສັບຊິຕາຍ? ມັນເປັນແນວໃດ? ບໍ່ຮູ້ເລີຍ ເຮົາ ມື້ນັ້ນກະຫຼິ້ນຢູ່ຊື່ກະດັບ ແລ້ວກະເປີດບໍ່ຂຶ້ນເລີຍ ແລ້ວປະມານຊົ່ວໂມງໜຶ່ງກະເປີດໄດ້ນະ. ລຸ້ນໃດ? ດັບ ດັບເປີດ ດັບເປີດຊີ້. ລຸ້ນໃດ? ບໍ່ຮູ້ເດ້. ໂອ້ຍ ວີໂວ້ບໍ? ໂດຍ ວີໂວ້ເນາະ. ຢ້ານວ່າໃຊ້ໄອໂຟນ. ບໍ່ມີເງິນຊື້. ຂະໜາດວ່າເຕີມເງິນຍັງບໍ່ມີຊື້ເລີຍ. ວ່າດອກ. ເອົາ ບໍ່ຊື້ແລ້ວດຽວນີ້. ແບບການຫາເງິນຫາຄຳ ຫຼືວ່າການເປັນແມ່ຄ້າຂອງເຮົານີ້ ຄືມັນບໍ່ລາບລື່ນບໍ່ ຫຼືແນວໃດ? ບາງມື້ກໍມີລູກຄ້າ ບາງມື້ກໍບໍ່ມີນະ. ໂອ້ ເປີດມາໄດ້ດົນແລ້ວບໍ່ນ້ອງລະ? ຫາກໍເປີດມື້ນີ້. ເອົາ ເປີດຮ້ານຫວາ? ແມ່ນ. ເປີດວັນທີຫຍັງຫວາ? ໄດ້ແລ້ວບໍ່ ເດືອນສອງເດືອນ? ບໍ່ຮອດ. ໃໝ່ໆນີ້ເນາະ. ແມ່ນ. ຍັງຢູ່ໃນຂັ້ນຕອນອັນຫາທຶນຄືນ ແມ່ນບໍ່? ຈັກຊິດອກຫຼືຊິລ່ວງ. ໃນໃຈບໍ່ໄດ້ຢາກຄິດໄປຫາເງິນຢູ່ທາງໄກບໍ່? ມັນກໍຢາກໄປຢູ່ ແຕ່ກໍພໍ່ແມ່ພັດບໍ່ມີໃຜຢູ່ນຳ. ໃນ ຄືຂໍອະນຸຍາດຖາມກ່ອນເນາະ ໃນເຮືອນໃນຊານນ້ອງຫຼ້າມີອ້າຍນ້ອງຫຼາຍບໍ່? ມີເອື້ອຍນ້ອງສີ່ຄົນ ເຂົາມີຄອບຄົວສອງ ຍັງເຫຼືອສອງ. ເຫຼືອນ້ອງນີ້. ຄົນທີ່ວ່າຢູ່ນຳພໍ່ນຳແມ່ຕອນນີ້ນີ້ ເຈົ້າບໍ່? ແມ່ນ. ໂອ້ ອ້າຍເອື້ອຍນ້ອງນີ້ເພິ່ນໄປໃສເບິດ? ເພິ່ນມີຄອບຄົວແລ້ວກໍເຂົາໄປຢູ່ໄທເບິດ ເອົາລູກເຂົາໄປຢູ່ໄທ. ເຂົາບໍ່ໄດ້ມາບ້ານ ມີແຕ່ຊຸມນ້ອງແຫຼະລ້ຽງພໍ່ແມ່ຢູ່ບ້ານ. ໄປໄກກະພໍ່ແມ່ຈັກຢູ່ນຳໃຜນະ ຢູ່ສອງເຖົ້າລາວ. ນີ້ກະເປັນຫ່ວງເພິ່ນ. ຢູ່ໃກ້ຍັງວ່າເພິ່ນເນາະ. ແມ່ນ. ເງິນເດືອນອອກກະຊື້ຂອງກອກຂອງກິນມາໃຫ້ລາວ ໝາກໝອກໝາກໄມ້ນະ. ຜົນລະໄມ້ຕ່າງໆ ຊື້ມາໃຫ້ລາວ ຊື້ຢົງຊື້ຢາ ເວລາລາວເປັນຫຍັງແລ້ວ ໂທມາແລ້ວ ມາຫາແດ່ ກໍສາມາດມາຫາລາວໄດ້ໃກ້ໆນີ້. ຖ້າຢູ່ໄກພັດ ຄືວ່າແຫຼະ ເງິນກໍບໍ່ມີຄ່າລົດຄ່າລາງອີກຫັ້ນນະ. ອັນນີ້ມັນໄກ. ຕອນນີ້ກໍເລີຍສູ້ຢູ່ແບບວ່າແຖວບ້ານໄປກ່ອນ. ແມ່ນ. ຄວາມຄິດນີ້ກໍຄືຢາກໄປຢູ່ ແຕ່ວ່າຢາກເບິ່ງແຍງພໍ່ແມ່ນຳເນາະ. ໂດຍ. ເຖົ້າພໍ່ກັບເຖົ້າແມ່ເພິ່ນກໍຍັງຢູ່ນຳກັນບໍ່ນ້ອງລະ? ແມ່ນ. ແມ່ກະວ່າຊິມາເບິ່ງລາວຢູ່ ລາວເຈັບແອວ ຊິເອົາລາວໄປກວດ. ເພິ່ນມີໂລກປະຈຳໂຕບໍ່? ແມ່ນ ເປັນມາ 3-4 ປີແລ້ວ. ໂອ້ ເປັນໄດ້ 3-4 ປີ ແຕ່ກີ້ຫາບໍ່ໄດ້ເປັນບໍ່? ຄ່ານ້ອງຫຼ້າເສຍ ລາວກະເປັນມາເລີຍ ເທົ່າຊຸມື້ນີ້. ມື້ຢາກເຊົາກະເຊົາ ມື້ຢາກດີກະດີນະ. ເອົ້າ ຫຼືວ່າເພິ່ນຄິດຮອດນ້ອງຫຼ້າເຈົ້າ? ເຮົາກໍບໍ່ຮູ້ເດ້ ແຕ່ເຮົາ ມຸມມອງຂອງນ້ອງນະ ກໍຄືຖ້າເບິ່ງນີ້ນະ ລາວຊິຄິດຮອດຢູ່ ແຕ່ກະເຮັດຈັ່ງໃດຊະ ໃນເມື່ອເພິ່ນໃຫ້ມາສ່ຳນັ້ນແລ້ວ ຊຸມນ້ອງກະຊິເອົາກັບຄືນມາກໍບໍ່ໄດ້. ຄົນເຮົາມີມື້ພົບກໍຕ້ອງມີມື້ຈາກ. ຕ້ອງຍອມຮັບຄວາມຈິງ ເນາະ. ເພິ່ນກໍໄປດີແລ້ວເນາະ. ແມ່ນ. ແຕ່ກະໜ້າທີ່ຂອງນ້ອງກໍຄືເບິ່ງພໍ່ແມ່ນະຕໍ່ໄປ. ຖ້າເພິ່ນບໍ່ຢູ່ພຸ້ນແຫຼະ ຈັ່ງວ່າກັນໃໝ່. ໂດຍ ອາຊີບຫຼັກໆນີ້ຄືເຮັດຫຍັງຢູ່ເຮືອນ? ເຮັດໄຮ່ເຮັດນາ. ນີ້ກະ ປີນີ້ກໍບໍ່ຮູ້ວ່າຊິໄດ້ເຮັດນາບໍ່ ບໍ່ມີຄົນເຮັດຫັ້ນນະ ເອື້ອຍອ້າຍກໍບໍ່ໄດ້ມາ. ຄືບໍ່ມີຄົນໄຖນອກໄຖນານະ. ເຖົ້າພໍ່ເດ້ຊະ? ເຖົ້າພໍ່ເພິ່ນເຖົ້າແລ້ວ. ຮອດບໍ່ 50-60? ຮະ? ຮອດແລ້ວບໍ່ 50-60 ປີ? 85. 80 ປີແລ້ວເນາະ ຈັ່ງພໍນ້ອງຈັ່ງວ່າເຖົ້າແລ້ວ. ລາວເຮັດວຽກບໍ່ໄດ້. ຂະໜາດລາວໄລ່ງົວຊິ ລາວກໍຍັງເມື່ອຍແລ້ວ ຍັງລົ້ມແລ້ວ. ປ້າ ໃຜຢູ່ນຳເພິ່ນຕອນທີ່ວ່າເຮົາມາເຮັດວຽກແນວນີ້? ຫຼານອາຍຸ 3 ປີ. ໂອ້ ຈັກຄົນນ້ອງລະ? ຄົນດຽວ. ພໍໄດ້ເປັນໝູ່ເພິ່ນເນາະ. ແມ່ນ. ເລື່ອງກັບເຂົ້າກັບນ້ຳນີ້ຄືເຮົາຊື້ໄປໄວ້ໃຫ້ເພິ່ນບໍ່? ແມ່ນ ຊື້ມາໃຫ້ລາວ ແບບພວກນົກພວກນົມ ພວກຜົນລະໄມ້ຊີ້ ຂອງກອງຂອງກິນສຸກ ຂອງກິນດິບຊີ້ ກະບໍ່ມີຫຍັງ ກໍແຄ່ໃຫ້ບອກນະ. ຖາມວ່າມີເງິນບໍ່ນີ້ກະ ບໍ່ມີ ບໍ່ມີ ຫາກບືນບໍ່? ບືນ ເຮັດໄດ້ຊະພໍ່ແມ່. ດີແລ້ວເນາະ ພໍ່ແມ່ ເພາະວ່າເພິ່ນກໍລ້ຽງເຮົາມາຈົນຮອດທຸກມື້ນີ້ແຫຼະເນາະ. ແມ່ນ. ຖືວ່າເຮົາກໍຕອບແທນເພິ່ນຫັ້ນແຫຼະ. ແມ່ນ. ແລະຕອນນີ້ໃນຄວາມຄິດນີ້ຄືຢາກຫາຄົນຄຸຍ ຢາກຫາແຟນໄປກ່ອນບໍ່? ແມ່ນ ຫາຄົນຄຸຍຫາແຟນກັນ ໂອ້ລົມກັນໄປນະ. ໂດຍ. ວ່າຄຸຍກັນຖືກຄໍກັນບໍ່ ຫຼືຖືກໃຈ ຫຼືບໍ່ມັກ ວ່າກັນໃໝ່ເລື່ອງນີ້ນະ. ຂ້ອຍເຊື່ອວ່າຕ້ອງມີເນາະ ຄົນທີ່ວ່າມັກເຈົ້າ ແລະບັດທີນີ້ຖ້າວ່າເພິ່ນມັກນ້ອງຫຼ້າເນາະ ຢາກສ້າງຄອບຄົວກັບເຈົ້ານີ້ ຄືຄິດວ່າຈະໃຊ້ເວລາດົນບໍ່ ເຈົ້າຈັ່ງຊິພ້ອມສ້າງຄອບຄົວເລີຍ? ກະຄຸຍກັນດົນເຕີບ. ແບບຄົນເຮົາ ແມ່ນວ່າເຮັດກັນແລ້ວເອົາກັນແລ້ວ ບໍ່ຮູ້ນິໄສໃຈຄໍເຂົາໃດ ນິໄສຜູ້ຊາຍແມ່ນວ່າຊິໂຜ່ມາບາດດຽວ ບໍ່ແມ່ນໃດ ຕ້ອງເທື່ອເລັກເທື່ອນ້ອຍ ເຂົາຊິເຮັດໃຫ້ເຫັນຫັ້ນນະ. ກໍເລີຍຢາກຮູ້ວ່ານິໄສເຂົາເປັນຈັ່ງໃດ ນິໄສດີຫຼືບໍ່ດີ ຕໍ່ໜ້າເຮົາແບບໃດ ລັບຫຼັງເຂົາຊິເຮັດແບບໃດນະ. ນີ້ກໍບໍ່ຮູ້. ຕ້ອງເບິ່ງດົນໆບໍ່? ຕ້ອງເບິ່ງດົນໆ ຄົນເຮົາໄປຄືກັນແຫຼະ ແມ່ນວ່າຢູ່ຄຸຍກັນປະມານມື້ໜຶ່ງສອງມື້ ສັນດານຊິເຫັນແລ້ວນິໄສນະ ມັນບໍ່ແມ່ນດອກ ແບບມັນດົນເຂົາຊິເຮັດໃຫ້ເຫັນຫັ້ນນະ. ໂດຍ ອັນນັ້ນເປັນເຫດຜົນທີ່ວ່າຢາກເບິ່ງດົນແດ່ຈັກໜ້ອຍເນາະ. ແມ່ນ. ໂດຍ ໃນທີ່ນີ້ຖ້າວ່າ FC ເນາະ ເພິ່ນຢາກມາເຫັນນ້ອງຫຼ້າຕົວຈິງ ກໍຄືເຮັດແນວໃດ ມາໄດ້ຢູ່ບໍ່? ມາໄດ້. ຍິນດີຕ້ອນຮັບ. ໂດຍ. ຫຼືເພິ່ນຢາກຊວນໄປຫຼິ້ນຢູ່ຝັ່ງໄທກໍໄປໄດ້ບໍ່? ຖືກເວລາວ່າງກໍໄປໄດ້ ຖືກເວລາບໍ່ວ່າງກໍຈົບຫິວ. ເປັນແນວໃດ ແບບວ່າໃນເບິ່ງນ້ອງນີ້ ຄືແບບວ່າມີແນວຄວາມຄິດຢາກຂ້ອນຂ້າງວ່າຫຼາຍເນາະ ອາດຈະຍິ້ມຢູ່ເນາະ ເບິ່ງທ່າທາງນ້ອງອາດຈະຍິ້ມ ແຕ່ວ່າທາງໃນຄືຊິມີແນວຄວາມຄິດຫຼາຍນ້ອງຫຼ້າ ນ້ອງຫຼ້າເປັນຫຍັງ? ນ້ອງມີພາລະ ແລ້ວກະຄຽດຫຼາຍ ເລື່ອງສ່ວນຕົວນີ້. ມັນແບບປະສົມກັນນະ ເລື່ອງງານ ແລ້ວກະເລື່ອງຄອບຄົວ ແມ່ກະເປັນແນວນັ້ນແຫຼະຢູ່ ມັນເຮັດບໍ່ສະບອກສະບາຍໃຈຫັ້ນນະ ມັນເມື່ອຍ ເວົ້າງ່າຍໆ ກະເຮັດງານບໍ່ເປັນເຮັດງານ. ມັນຄິດ ກະຄິດນຳຄອບຄົວແດ່. ແມ່ນ ຄິດນຳພໍ່ແມ່ແດ່. ຫຼາຍຢ່າງບໍ່? ແມ່ນ. ແຕ່ບອກບໍ່ໄດ້. ແມ່ນ. ເພາະວ່າເບິ່ງນ້ອງເພິ່ນນີ້ຄືແບບ ບາງເທື່ອກໍຍິ້ມຫົວຢູ່ເນາະ ຫາກໃນໃຈແບບວ່າຄືຊິມີເລື່ອງຄິດຫຼາຍຫັ້ນນະ ໃນອົກໃນໃຈຫັ້ນນະ. ແມ່ນ ກະເປັນ ໂອ້ຍ ເລື່ອງເປັນມາແບບ ນ້ອງກະບໍ່ຮູ້ຈັກຊິແກ້ໄຂຈັ່ງໃດນະ ເລື່ອງທຸລະກິດ ມັນກະບໍ່ມີເງິນມີຄຳຫັ້ນນະ ແມ່ກະທ່ຽວແຕ່ເປັນຊີ້ ຈັກເອົາເວລາໃສໄປຍິ້ມ ໄປນັ່ງຫົວນຳຄົນອື່ນ ກະຄິດວ່າ ຊີວິດຕ້ອງເດີນໜ້າ. ບາງເທື່ອກະຄິດທໍ້ຢູ່ແຫຼະ. ແບບມັນເມື່ອຍ ເມື່ອຍທີ່ບໍ່ມີເງິນ ແລ້ວກະເຮົາຫາເງິນກະພໍໄດ້ແຕ່ໃຊ້ຊື້ກິນຊີ້ ມັນບໍ່ພໍເກັບ ຢາກນັ້ນຢາກໄດ້ຫັ້ນຢາກໄດ້ນີ້ກະມັນບໍ່ໄດ້ຫັ້ນນະ ກໍເລີຍມີປົມນ້ອຍຈອກນ້ອຍໃຈຫັ້ນແຫຼະ. ຫາກນ້ອງຫຼ້າ 17 ປີນີ້ກໍຖືວ່າເຈົ້າເກັ່ງເຕີບໃດ໋ ແບບເຈົ້າຮູ້ຈັກທີ່ຈະແບບຢາກຫາເງິນ ຢາກລ້ຽງພໍ່ແມ່ແລ້ວ ຢາກຫັ້ນຢາກນີ້ ນີ້ຖືວ່າຕອນນີ້ນ້ອງຫຼ້າເກັ່ງອີ່ຫຼີ. ນີ້ກໍວ່າຢາກໄດ້ເຮືອນ ກໍເກັບ ຍັງບໍ່ມີເງິນເກັບ ກໍຫາຕໍ່ໄປ ບໍ່ຮູ້ຈັກຊາດໃດຊິໄດ້ ປີໃດຊິໄດ້ຫັ້ນນະ. ເຮືອນນີ້ໝາຍເຖິງເຮືອນກົກເຮືອນເຄົ້ານີ້ ຫຼືວ່າເຮືອນເຮົາເອງ? ຢາກໄດ້ເຮືອນຂອງຕົວເອງມາກກວ່າ. ໂດຍ. ຢາກມີຊັບສິນເປັນຂອງຕົວເອງນະ ເລື່ອງມູນເລື່ອງມັ່ງນີ້ນ້ອງບໍ່ເຄີຍຄິດຢາກໄດ້ ໃຜລ້ຽງພໍ່ແມ່ກໍໃຫ້ຜູ້ນັ້ນຫັ້ນນະ. ໂດຍ. ຖືວ່າເປັນຊັບສິນຂອງເຂົາ ຄືຖ້າວ່າເຮົາບໍ່ໄດ້ລ້ຽງເພິ່ນແລ້ວ ກະໄປຫາເອົາເອງຫັ້ນນະ ຄືພໍ່ແມ່ກໍບໍ່ມີຫຍັງໃຫ້ ມີແຕ່ເຮືອນກັບນາ. ນາກໍບໍ່ໄດ້ກວ້າງ. ແບບວ່າຢາກຫາດ້ວຍຕົນເອງຫຼາຍກວ່າ. ໂດຍ. ຕອນນີ້ກໍກຳລັງບືນຢູ່ແມ່ນບໍ່? ບືນຢູ່ ຖານະທາງບ້ານກໍບໍ່ດີນຳນະ. ໂດຍ. ທຸກຍາກບໍ່ນັ້ນດອກ ກໍພໍກິນພໍໃຊ້ຢູ່. ບັດທີນີ້ຖ້າວ່າຜູ້ບ່າວເພິ່ນຢາກທັກມາຫຼິ້ນນຳ ກໍຊິມີເວລາຄຸຍກັບເພິ່ນຢູ່ບໍ່? ກະມີຢູ່ ຊົ່ວຄາວ. ຊົ່ວຄາວ. ເພາະວ່າເຮັດງານເດ້. ໂດຍ. ຊ່ວງໃດແດ່ທີ່ວ່າເພິ່ນສາມາດທັກມາຫຼິ້ນນຳເຮົາໄດ້? ປະມານ 10 ໂມງ ຫຼື 11 7-8 ໂມງນີ້ໂອເຄ. ຖ້າວ່າຄ່ຳຊິໜ້ອຍໆນີ້ກະຄົງຊິບໍ່ມີເວລາຕອບ. ກາງຄືນຫັ້ນໃດ ເຈົ້າບໍ່ໄດ້ຕອບເລີຍ? ບໍ່ໄດ້ຈັບໂທລະສັບ ເພາະວ່າເຮັດວຽກ. ລູກຄ້າເຮົາກໍຄ່ອນຂ້າງວ່າຫຼາຍຢູ່ບໍ່? ກະບາງມື້ກໍເຕັມ ບາງມື້ກໍບໍ່ ບາງມື້ກໍບໍ່ມີ. ແລ້ວແຕ່ດວງເນາະ. ແລ້ວແຕ່ດວງ. ຂຶ້ນຢູ່ກັບດວງ ບາງມື້ກໍຄືໄດ້ລູກຄ້າຫຼາຍ ເຕັມຮ້ານ ບາງມື້ກໍຈັກຊິໄປໂຕະໃດ. ບໍ່ໄດ້ເມົາຕິ? ລູກຄ້າກິນເບຍ ແມ່ຄ້າກິນລູກເປັບຊີ. ເຮັດແນວໃດຊິມ່ວນອັນນີ້ເນາະ. ສ່ວນໂຕແລ້ວນ້ອງຫຼ້າກໍມັກຫຼິ້ນມັກທ່ຽວ ມັກປາຕົງປາຕີ້ຢູ່ບໍ່? ຖ້າວ່າມັກໄປບໍ່ ກະບາງຊ່ວງກະມັກແບບຢາກລະບາຍຕົວເອງ ແບບກົດດັນຕົວເອງ ກະຮູ້ສຶກວ່າເປັນແບບນີ້ຕໍ່ໄປກະຄົງຊິເປັນໄປບໍ່ໄດ້ ຕ້ອງເດີນໜ້າ ຕ້ອງເຮັດໃຫ້ຕົວເອງມີສັງຄົມນຳໝູ່ນຳຄູ່ແດ່. ບາງທີກະບໍ່ມີເງິນ ແລ້ວກະບໍ່ໄດ້ໄປ ບໍ່ກ້າໄປນຳໝູ່ ເພາະຫຍັງໃຫຍ່ ແລ້ວກະຕູດໝູ່ກະຄົງເປັນໄປບໍ່ໄດ້. ອາຍແລ້ວເນາະ. ໂຢ ຄົນໃຫຍ່ແຫຼະ. ຄົນໃຫຍ່ແລ້ວ. ເງິນບໍ່ອອກແຕ່ເມົາໄດ້. ເມົາໄດ້ແລ້ວ ລູກຄ້າເຂົ້າກໍຄືເມົາໄດ້ເລີຍ. ຫາກເລືອກທີ່ຈະບໍ່ກິນບໍ່? ແມ່ນ ກະເຮົາກະມີໂລກປະຈຳຕົວແດ່. ໂລກອີ່ຫຍັງ ໂລກປະຈຳຕົວ? ເປັນໄທຣອຍ ຕ້ອງກິນຢາຕະຫຼອດນະ. ທຸກມື້ນີ້ກະເມື່ອຍກັບຕົວເອງ ແລ້ວກະເມື່ອຍຮອບໆດ້ານແດ່ ຫຼາຍດ້ານຫຼາຍທາງຫັ້ນນະ. ໂດຍ ຕອນນີ້ກໍຄືຍັງກິນຢາຢູ່ບໍ່? ຄິດວ່າແບບເຊົາຫາຍແລ້ວ. ນີ້ກໍຊິເບິດ ຍັງເຫຼືອແຜງສຸດທ້າຍ. ໂອ້ ຕ້ອງໄດ້ຕໍ່ທຸກເດືອນບໍ່? ແມ່ນ. ເດືອນໜຶ່ງໄປຕໍ່ປະມານເທົ່າໃດ? ເອົາປະມານ 5-6 ເດືອນ. 5-6 ເດືອນຈັ່ງໄປຕໍ່? ບໍ່ ເອົາເທື່ອໜຶ່ງ 5-6 ເດືອນ. ເອົາຢານະ. ແມ່ນ. ໂອ້ ໃຫ້ມັນກຸ້ມດົນໆໂລດ. ນີ້ກໍບໍ່ມີເງິນ ຈັກຊິເອົາໃສໄປເອົາ ແລ້ວກໍວ່າຊິຢຸດຊະກ່ອນນະ ມັນບໍ່ມີເງິນ. ເທົ່າໃດເຮົາໄປເອົາຢາເນາະ? ປະມານ 5-6 ພັນ. ມັນກໍກຸ້ມບັກດົນເດ້ເນາະ. ໂດຍ. 5-6 ພັນ ກຸ້ມປະມານ 6 ເດືອນ ມັນກະຖືວ່າໂອເຄເນາະ. ໂດຍ. ຫາກຕອນນີ້ກໍຄືຍັງບໍ່ທັນມີເງິນໄປເອົາເລີຍບໍ່? ໂດຍ. ຍັງແຜງດຽວ ຢາກິນຫັ້ນນະ. ໂດຍ. ຄືແຜງນີ້ກໍຄື ຖ້າວ່າໄດ້ເງິນກໍຄືຈະໄປຕໍ່ເນາະ ຖ້າວ່າບໍ່ໄດ້ເງິນກໍຄືຈະຢຸດເລີຍ. ສົມມຸດວ່າເຮົາຢຸດນີ້ ມັນຊິເປັນຫຍັງບໍ່? ກະເມື່ອຍ ກໍຕ້ອງຝືນຕົວເອງສູ້ຕໍ່ໄປ. ແບບຮູ້ສຶກວ່າເມື່ອຍໃນຮ່າງກາຍນີ້ບໍ່? ກະຮູ້ສຶກອ່ອນແອຢູ່ໃດ໋ ແລ້ວກະຕ້ອງສູ້ອະ. ແບບບໍ່ມີທີ່ເພິ່ງເນາະ. ເວົ້າຫຼາຍຊິເສົ້າ ຈັ່ງໃດກໍເຫັນນ້ຳຕານ້ອງເພິ່ນແລ້ວເນາະທຸກຄົນ. ມີແຕ່ວ່າປະມານນັ້ນເນາະ ບາງທີຜູ້ໃຫຍ່ໃຈດີເພິ່ນເຫັນເນາະ ເພິ່ນຢາກຊ່ວຍຄ່າຫືດຄ່າຢານ້ອງເພິ່ນ ກໍທາງເຮົາກໍຍິນດີທີ່ຈະເປັນສະພານໃຫ້ເນາະທຸກຄົນເນາະ. ພໍໄດ້ຕໍ່ຢາຕໍ່ໄປອີກເນາະ. ໂດຍ. ອັນນີ້ເພິ່ນບອກມາແລ້ວວ່າຕ້ອງກິນຕະຫຼອດຊີວິດເລີຍບໍ່? ແມ່ນ. ເພາະວ່າຮ່າງກາຍກໍພັກຜ່ອນບໍ່ພຽງພໍ ເຮັດວຽກ. ເປັນແບບວ່າມີໂລກປະຈຳໂຕຢູ່ ແຕ່ວ່າກໍຕ້ອງສູ້ງານນຳ ຫາເງິນມາຕໍ່ຢາຕົວເອງນີ້. ແມ່ນ. ແລ້ວກະຢາໃຫ້ແມ່ແດ່. ໂດຍ ໂດຍ ແນວໃດກໍເປັນກຳລັງໃຈໃຫ້ສູ້ໆເນາະ. ໂດຍ. ລອງເປີດໃຈ ໂດຍ ຄຸຍກັບຄົນທີ່ຈະເຂົ້າມາລອງເບິ່ງ ເພື່ອວ່າເພິ່ນຮັບເຮົາໄດ້ເນາະ. ໂດຍ. ຖ້າວ່າເພິ່ນຊິທັກມາຫຼິ້ນນຳ ເພິ່ນສາມາດທັກມາໄດ້ຊ່ວງ ບໍ່ແມ່ນຊ່ວງໃດນະ ທາງໃດ? ທັກໄດ້. ທາງໃດ? ລາຍ ຢ່າງດຽວບໍ່? ໂດຍ. ເຟສນີ້ກໍຄືຈະບໍ່ໄດ້ແຈກ ຫຼືແນວໃດ? ບໍ່ ບໍ່ມີບໍ່? ເຟສນີ້ບໍ່ຄ່ອຍຫຼິ້ນປານໃດ. ຖ້າວ່າເພິ່ນຂໍນີ້ແຈກແຕ່ລາຍຊີ້ບໍ່? ໂດຍ ເພາະວ່າຫຼິ້ນລາຍແຫຼະ ສ່ວນຫຼາຍ. ອໍ ສາມາດວິດີໂອຄໍເຫັນໜ້າເຫັນຕາກໍໄດ້ບໍ່? ໂດຍ. ໂອເຄຊະເນາະ. ສຸດທ້າຍນີ້ມີຫຍັງຢາກຝາກເຖິງຄົນທີ່ຊິເຂົ້າມາຫາເຮົາຢູ່ບໍ່? ກະຢາກຝາກຢູ່ ຖ້າວ່າ ກະວ່າໂອ້ລົມໄດ້ນະ ກະຊິຮັບສິ່ງທີ່ນ້ອງເປັນໄດ້ກະໂອເຄ. ນ້ອງກະບໍ່ໄດ້ຕຳໜິເລື່ອງ ບໍ່ໄດ້ຈຳກັດເລື່ອງອາຍຸດອກ. ຖ້າເພິ່ນເຂົ້າມາແລ້ວພ້ອມຊິເຂົ້າໃຈ ແລະ ພ້ອມທີ່ດູແລ ແລະ ຮັບຟັງເຮົາ. ເວລາຜິດຮ້າຍກັນກະຢ່າໃຊ້ອາລົມນະ ໃຊ້ເຫດຜົນ. ກະມີແຄ່ນີ້ແຫຼະ. ຂໍແຄ່ນັ້ນເນາະ. ໂດຍ. ສຳລັບຄລິບນີ້ກໍຖືວ່າໂອ້ລົມກັບເພິ່ນນີ້ດົນພໍສົມຄວນເນາະ ແລະ ຊິໃຫ້ນ້ອງເພິ່ນໄປເປີດຮ້ານຕໍ່ແມ່ນບໍ່ນ້ອງລະ? ໂດຍ. ສູ້ຕໍ່ໄປທຸກຄົນເອີຍ ຊີວິດດີ້ນລົນເນາະ. ໂດຍ. ໂດຍ ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີນ້ອງລະ. ສະບາຍດີ.